ເມືອງມົນ ແລະ ປະໂມກ ແຂວງຈຳປາສັກ ຈັດພິທີທຳບຸນໃສ່ບາດ ແລະ ຍົກເສົາຫຼັກເມືອງຂຶ້ນສູ່ຫໍຫຼັກເມືອງ. ວັນທີ 8 ຫາວັນທີ 9 ເດືອນມີນາ ປີ 2025 ຄະນະພັກອົງການປົກຄອງເມືອງມົນ ແລະ ປະໂມກ ແຂວງຈຳປາສັກ ໄດ້ຈັດພິທີທຳບຸນໃສ່ບາດ ແລະ ຍົກເສົາຫຼັກເມືອງຂຶ້ນສູ່ຫໍຫຼັກເມືອງ, ສູນລວມນ້ຳໃຈຂອງຊາວເມືອງມົນ ແລະ ປະໂມກ. ພິທີດັ່ງກ່າວໄດ້ມີຂຶ້ນທີ່ບໍລິເວນຫໍຫຼັກເມືອງສີ່ແຍກຂ້າງຕະຫຼາດຂອງເມືອງ, ໂດຍການເຂົ້າຮ່ວມເປັນປະທານຂອງຝ່າຍສົງ ມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສະຫະພັນລາວແຂວງຈຳປາສັກ, ພະອາຈານບຸນຊູ ພິມມະສອນ ປະທານອົງການພຸດທະສາສະໜາສະຫະພັນເມືອງມົນ ແລະ ປະໂມກ ພ້ອມດ້ວຍຄະນະ ອພສ ເມືອງ. ນອກນີ້ປະກອບມີ ທ່ານ ວັນນະສັກ ສັດຕະກຸນ ເຈົ້າເມືອງເມືອງມົນ ແລະ ປະໂມກ, ທ່ານ ສີສະຫວັດ ພົມມະລີວັນ ຮອງເຈົ້າເມືອງເມືອງມົນ ແລະ ປະໂມກ, ທ່ານ ນາງ ບຸນມີ ສົງບັນດິດ ປະທານບໍລິສັດປາວີນາພັດທະນາກະສິກຳ, ບັນດາທ່ານຄະນະພັກ, ຄະນະນຳອົງການປົກຄອງເມືອງ, ປະທານຊີ້ນຳກຸ່ມບ້ານ, ອົງການຈັດຕັ້ງບ້ານ 36 ບ້ານທົ່ວເມືອງ, ພ້ອມດ້ວຍຄະນະພັກຮາກຖານ, ເຖົ້າແກ່ແນວໂຮມ ແລະ ຊາວມົນ ແລະ ປະໂມກເຂົ້າຮ່ວມ. ໃນວັນທີ 8 ເດືອນມີນາ ປີ 2025 ໄດ້ມີການຕັ້ງກອງບຸນເຕົ້າລວມຄູບາອາຈານ ແລະ ປັດໄຈເຄື່ອງໃຊ້ທານຕ່າງໆ. ຈາກນັ້ນກໍໄດ້ມີພິທີໄຫວ້ພະຮັບສິນ, ສູດປະລິດຕາມຸງຄຸນ, ຟັງທຳມະເທດສະໜາ, ກາງຄືນມີການຄົບງານຕາມປະເພນີ. ຕອນເຊົ້າຂອງວັນທີ 9 ເດືອນມີນາ ປີ 2025 ກໍມີພິທີທຳບຸນໃສ່ບາດ ຖວາຍແດ່ພະພິກຂຸສົງ ເພື່ອເປັນສິລິມົງຄຸນ ແລະ ອຸທິດສ່ວນບຸນສ່ວນກຸສົນໃຫ້ສິ່ງສັກສິດ ເຈົ້າຖິ່ນເຈົ້າຖານ ເພື່ອໃຫ້ການກໍ່ສ້າງຫໍຫຼັກເມືອງໄດ້ດຳເນີນໄປຢ່າງມີຜົນສຳເລັດ. ຈາກນັ້ນກໍມີພິທີຍົກເສົາຫຼັກເມືອງຂຶ້ນສູ່ຫໍຫຼັກເມືອງ. ເສົາຫຼັກເມືອງສູນລວມນ້ຳໃຈຂອງຊາວເມືອງມົນ ແລະ ປະໂມກ ໄດ້ຍົກຂຶ້ນສູ່ຫໍຫຼັກເມືອງໃນຄັ້ງນີ້ ໄດ້ນຳໄປແກະສະຫຼັກຢູ່ທີ່ວັດທາດຝຸ່ນ ນະຄອນຫຼວງວຽງຈັນ ໄດ້ສຳເລັດແລ້ວ ຈຶ່ງອັນເຊີນມາປະດິດສະຖານຢູ່ຫໍຫຼັກເມືອງເມືອງມົນ ແລະ ປະໂມກ. ນອກນີ້ຍັງມີພະພຸດທະຮູບ, ຮູບປັ້ນຈຳລອງ, ພະລາຊະຄູຫຼວງ, ຍອດແກ້ວພົນສະເມັດ, ພະຍາຄູຂີ້ຫອມ, ພໍ່ເຖົ້າແກ້ວມະນີມິ່ງເມືອງ, ເຈົ້າຜາຂາວ ພ້ອມດ້ວຍຍອດຊໍ່ຟ້າ. ມາຮອດປັດຈຸບັນນີ້ ການກໍ່ສ້າງຫໍຫຼັກເມືອງສຳເລັດແລ້ວ 85 ສ່ວນຮ້ອຍ, ຍັງວຽກຕົບແຕ່ງລາຍພຸດທະສິນ, ຮູບປັ້ນ ແລະ ຕິດກະໂລຫີນອ່ອນ, ຕົບແຕ່ງເສົາສິວະລິງ, ທາງຍ່າງຂຶ້ນຫໍຫຼັກເມືອງ ແລະ ເທເບຕົງພິມລາຍທາງຍ່າງຕື່ມອີກ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.